ສະບາຍດີ ມື້ນີ້ມາກິນຕຳບັກຫຸ່ງ ຢູ່ກັບຄີມຊີ ມັນຂອງແຊບໆເນາະ. ຄີມຊີເອົາ ເອີຍ ກິນຢູ່ກາງປ່າກາງດົງ ເບິດວຽກ. ຈັກສູດ ສູດໃຜລະນີ້ ແຕງເຮັດໄດ້ນະ. ເປັນຂອງເຈົ້າຄືຍາວ. ໂອ້ຍ ຍາວກວ່ານີ້. ແຊບຂະໜາດ ພີ່ນ້ອງເອີຍ. ມາເດີ ມາເດີ ແຖວກາງປ່າກາງດົງ. ຕຳຫຸ່ງເຜັດໆ. ໂອ້ຍ ນ້ຳເຮຍເບິດນີ້ ຕຳຢູ່ເຮືອນເບິດນີ້. ໂອ້ຍ ນ້ຳເຮຍ. ໂອ້ຍ ເສຍດາຍ ເອົາໄວ້ສົດ. ມື້ອື່ນບໍ່ກິນ ຂະໜາດກິນ ຂະໜາດມາກິນຢູ່ນີ້ຍັງມີສຽງດັງຢູ່ລົດຢູ່ຄົວ. ບໍ່ໃກ້ຄົວເດ້. ມາກິນ ເອີ້ນຜູ້ສາວມາກິນນຳ. ວ່າມາກິນຢູ່ກາງປ່າກາງດົງວ່າຊິງຽບ ຍັງໄດ້ຍິນຄືເກົ່າ. ໝາກແຕງ ໝາກແຕງຍົວໆ ນີ້ເບິ່ງເນາະ ຊິເຮັດຄຳໃຫຍ່ໆໃຫ້ເບິ່ງ ຈັບມາໃສ່ລະລາຍໂລດ ນີ້ ແຕງພ້ອມ. ໂອ້ຍ ຈັ່ງຊີ້ຄຳຍົວໆ. ໂອ້ຍ ພີ່ນ້ອງເອີຍ. ໂອ້ຍ ກິນໄດ້ຢູ່ບໍ່ແນວນີ້ ນີ້ ຄຳໃຫຍ່ໆໂລດ. ໂອ້ຍ ແຊບຍົວໆເລີຍ. ໂອ້ຍ ນ້ຳ ນ້ຳແຈ່ວມັນ ໂອ້ຍ ໂອ້ຍ ຄຳໃຫຍ່ລະ ຄຳໃຫຍ່ ເກືອບແຂນຕາຍ. ໂອ້ຍ ໄປກິນຄຳໃຫຍ່ລະ ຢ່າງນີ້. ໂອ້ຍ ຈັ່ງຊີ້ລະມັນຈັ່ງຄັກ. ໂອ້ ກິນກາງປ່າກາງດົງ ຈັ່ງມັນແຊບ. ຄັກອີ່ຫຼີ ນ້ຳແຈ່ວມັນນີ້. ຈ້ຳ ໂອ້ຍ ຫຍ່ອຍຖືກມືເບິດລະ. ໂອ້ຍ ສຸດຍອດເລີຍ ແຊບບໍ່ຈັກຄຶດເລີຍ. ລອງໄປເຮັດກິນເບິ່ງ ຢາກຈັກວ່າມັນຊິແຊບຈັ່ງໃດ. ໂອ້ຍ ມາ ມາ ມາ. ໝາກເລັ່ນນີ້ ກິນໃຫ້ໜ້າໃສໜ້າຕຶງເນາະ. ເລີ່ມເຜັດນຳແລ້ວເດ້ນີ້ ກິນໝາກເລັ່ນ ມາກິນໝາກເລັ່ນ. ໂອ້ ຄັກໆ ພັນຢູ່ບໍ່ພີ່ນ້ອງເອີຍ? ຄືແຊບ. ໂອ້ ຄັກອີ່ຫຼີ ໂອ້ຍ. ມັນຍັງຢູ່ເທິງຫົວ ຜັກ. ໄປເຫັນກູກິນຄຳນີ້ນ້ຳລາຍບໍ່ແຕກວະ ບໍ່ຈັກຊິວ່າເລີຍເນາະ. ຈັ່ງຊີ້ລະເບິ່ງ. ໂອ້ຍ ຄັກອີ່ຫຼີ. ໂອ້ຍ ແຊບ ແຊບ ແຊບ. ຜູ້ໃດບໍ່ກິນມັນເສຍໃຈຂະໜາດນັ້ນ. ໂອ້ຍ. ໂອ້ ແຊບອີ່ຫຼີ. ລອງໄປກິນເບິ່ງ ລອງໄປກິນເບິ່ງ. ໂອ້ຍ ມາກິນຢູ່ປ່າຢູ່ດົງເນາະ ແຖວນີ້ກໍມີ ຍິມຊອກຍິມເຊ ກໍບັນຍາກາດດີດີ ເຢັນສະບາຍຢູ່. ກິນໄປນຳກໍເບິ່ງນ້ຳຊອງນ້ຳເຊແທ້ນະ ບັນຍາກາດດີດີ. ຢູ່ໃຕ້ຂົວເນາະ ຂົວເຊກະໝານນີ້ ນີ້ເບິ່ງເດ້ນີ້. ໂອ້ຍ. ອາລົມເຢັນດີເນາະ ບໍ່ມີຫຍັງລົບກວນເນາະ ສຽງນົກສຽງໜູກໍບໍ່ມີ. ຕາຍເບິດລະນົກ. ມາກິນກໍໃກ້ລົດໃກ້ເຮືອນເນາະ. ປານນັ້ນຍັງຍິນສຽງຢູ່ເດ້. ສຽງລົດແລ່ນຢູ່ຫົວຂົວ. ໂອ້ຍ ເຜັດແລ້ວ. ກິນໄປນຳກໍເບິ່ງບັນຍາກາດແຖວນີ້ເນາະ ມີຄົນກາງມ່ວງກາງຫຍັງນີ້ ເຫັນ ເຂົາເຫັນກັນນ້ຳລາຍແຕກນຳ. ກຳໄລມອງເນາະ ຕີເອົາປານີ້ ຄີມເຊ ກໍຄືຊິໄດ້ເນາະ ມີແຕ່ປາສອຍເນາະ. ຕອນແລງມາຊິຕອນເພນ ເຂົາມາຫາກິນຫາຢາກເນາະ ຫາກິນເຊົ້າຄ່ຳຄືກັບໂຕນີ້ແຫຼະ ໂຕ ກັບ ຫາເຊົ້າກິນຄ່ຳ ຫາກິນເຊົ້າຄ່ຳ. ໂອ້ຍ ແຕ່ຊິເວົ້າຊອດມັນບໍ່ຖືກເລີຍ. ພຸ້ນເຜືອກນ້ຳມັນໄຫຼ. ບັນຍາກາດດີດີ ລົມມາກໍເຢັນສະບາຍ. ຫຼັງມີແຕ່ຈົງແຂບໍ່ຈັກ. ແມ່ນ້ຳນີ້ເຂົາກໍມາຫາປອກຫາປາ. ໝໍກັບຄົວເຊກະໝານ. ໂອ້ຍ ບໍ່ໄຫວແລ້ວເດີ ເຜັດລະ ກິນ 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 ໝໍຢູ່ໝົດ. ໂອ້ຍ. ໂອ້ຍ ແມ່ນບໍ່ຄົນມາຫາປາຂອງຍານ ວ່າແມ່ນ້ຳເຊກະໝານນີ້ ມັນເປັນແມ່ນ້ຳທີ່ສຳຄັນ ບ່ອນໜຶ່ງເປັນບ່ອນທຳມາຫາກິນຂອງປະຊາຊົນຊາວແຂວງອັດຕະປື ທີ່ວ່າເຂົາມາຫາປາຫາຫຍັງ ຫາເຊົ້າກິນຄ່ຳນັ້ນແຫຼະ. ກິນໄປກິນມາກໍໝົດລະບັດນີ້. ເບິດລະພີ່ນ້ອງເອີຍ ຂອງແຊບເນາະ ບໍ່ໃຫ້ເຫຼືອ. ແຊບຫຼາຍໆ. ມີສັງຜ່ານໜ້າກິນໃຫ້ເບິດ. ມັນເຫຼືອເນາະ. ເສຍດາຍບໍ່ມີບ່ວງເນາະ ສົດໃຫ້ເບິ່ງ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ເບິ່ງນີ້ມາກິນຫຍັງ ຕຳບັກຫຸ່ງເບິ່ງ ຢູ່ກັບຄີມເຊ. ຜັກກໍຫຼາຍ ຜັກກໍຍັງເຫຼືອ. ຈະບໍ່ເຫຼືອເນາະ ແຊບຫຼາຍໆເນາະ. ເບິດສ່ຳນີ້ລະ ສຳລັບມື້ນີ້ກໍຂໍຕົວລາໄປກ່ອນ. ຢ່າລືມກົດໄລ ກົດ Subscribe ແລ້ວກໍກົດແຊໃຫ້ແດ່.